ສະບາຍດີທຸກຄົນ ຫຼັງຈາກທີ່ຫ່າງຫາຍກັນໄປດົນເລີຍເນາະ, ມື້ນີ້ນ້ອຍໄດ້ມີໂອກາດກັບມາຈັບໂທລະສັບແບບຈິງຈັງອີກໜ້ອຍໜຶ່ງ, ກໍຄືມື້ນີ້ເປັນບັນຍາກາດຂອງການກັບບ້ານ. ກໍທີ່ຈິງກັບມາຫຼາຍຄັ້ງແລ້ວລະ ແຕ່ວ່ານ້ອງໝາກໍມີໂອກາດໄດ້ກັບບ້ານແລ້ວ ພາກັນໄປໄຮ່ໄປດົງເນາະ. ກໍຄືມາຣີວິວ ອັນນີ້ຫຼານຊາຍຂີ້ຄ້ານແຮງ ຂີ້ຄ້ານໄປດົງນຳກັນ. ກໍຄືກັບບ້ານມາເຮົາກໍຈະໄປດົງ ໄປດົງໄປໄຮ່ເນາະ, ປູກມັນ ປູກສວນຢາງ ຫຼົກຫຍ້າ ເຮັດຮົ້ວ ປູກຖົ່ວດິນຕ່າງໆ. ອັນນີ້ກໍຄືເສັ້ນທາງໄປເນາະ ຕັ້ງແຕ່ບ້ານຈົນຮອດໄຮ່ເລີຍລະ. ຕົງນີ້ກໍຈະເປັນໄຮ່ ຫາກະເຮັດໃໝ່ເນາະ, ຕົງນີ້ຈະປູກມັນ ແລ້ວກໍປູກຖົ່ວດິນເນາະ, ມັນກຳລັງຂຽວເລີຍ. ນ້ອງໝາເພິ່ນກະແວະນິດໜຶ່ງ, ແຕ່ທີ່ຈິງແລ້ວເຮົາຈະໄປອີກໄຮ່ໜຶ່ງເນາະທຸກຄົນ. ຕົງນີ້ຈະເປັນເຮືອນນ້າສາວເຮົາ ທາງຫຼັງພຸ້ນເນາະ ຈະເປັນໄຮ່ຂອງເຮົາ, ແຕ່ວ່າເຮົາຈະບໍ່ໄດ້ເຂົ້າຜ່ານທາງນີ້, ເຮົາຈະຂ້າມໄປເຂົ້າອີກທາງໜຶ່ງເນາະ ເພາະວ່າເພິ່ນເຮັດປະຕູອັດ. ຕົງນີ້ນະທຸກຄົນ ເປັນທາງໄປສຸຍເດີ, ຄັນລ້ຽວລົງມານີ້ປຸບ ກໍຄືທາງໄປບ້ານດົງມະກໍເນາະ ຫຼືວ່າຜ່ານໄຮ່ເຮົາຄືເກົ່າ. ດຽວເຮົາກັບຂັບກັນຕໍ່ໄປເລີຍ. ເສັ້ນທາງກໍບໍ່ຍາກປານໃດເນາະ, ບໍ່ມີດິນຊາຍ, ສ່ວນຫຼາຍຈະເປັນດິນທຳມະດາ. ຕອນນີ້ເຮົາກະຫ່າງຈາກທາງດຳບໍ່ໄກເນາະທຸກຄົນ, ໜ້າຈະໄດ້ຢູ່ປະມານ 400-500 ແມັດ ປະມານນີ້. ຕົງນີ້ກໍຈະເປັນເຮືອນຄົນຜ່ານໄປແລ້ວເນາະ. ນີ້ທຸກຄົນ ນີ້ເລີຍ ຮອດແລ້ວ. ຕາຂາກົກຢາງນີ້ກະແມ່ນເລີຍ, ບໍ່ເຫັນກົກຢາງທຸກຄົນ, ເຫັນແຕ່ຫຍ້າ ເຫັນແຕ່ໃບໄມ້. ກໍອັນນີ້ຄືທາງຫຼັງ ທາງຫຼັງຕິດທາງເນາະ, ເຮົາກໍຈະເປັນຮົ້ວທຶບໆໄປເລີຍ ກັນງົວ. ອັນນີ້ເຮົາອອກມາສວຍແລ້ວທຸກຄົນ, ປະມານເກືອບ 10 ໂມງແລ້ວລະ, ແຕ່ວ່າມັນເປັນບັນຍາກາດຂອງຄຶ້ມໆແດ່ໜ້ອຍໜຶ່ງ. ມີຄົນອອກມາຖ້າເຮົາແລ້ວທຸກຄົນ, ກໍຄືເອື້ອຍຂອງເຮົາເອງ, ເພິ່ນອອກມາແຕ່ເຊົ້າໆເນາະ, ກຳລັງເຮັດຂຸດກົກຖົ່ວດິນຢູ່. ຕົງນີ້ກໍຈະເປັນເຮືອນຂອງເອື້ອຍເຮົາອີກຄົນເດີ, ເພິ່ນກຳລັງຍໍເສົາຢູ່. ກໍຄືສຳລັບໄຮ່ຕົງນີ້ ແຕ່ກີ້ມັນຈະຮົກແຮງທຸກຄົນ, ແຕ່ວ່າຕອນນີ້ເຮົາຈ້າງເຂົາເຈົ້າດູດ ດູດໝົດທາງໜ້າເລີຍ, ແຕ່ກີ້ນັ້ນຈະຮົກທຶບເລີຍ. ຕອນນີ້ກໍຄືຈ້າງເຂົາເຈົ້າດູດແລ້ວ ເຮົາກໍເຮັດຮົ້ວງາມໆ ປູກຖົ່ວດິນ. ຄົນຂີ້ຄ້ານອີກແລ້ວ ປູກຖົ່ວດິນ. ຕອນນີ້ກຳລັງຖ້າໃຫ້ຫຼານຊາຍລົງໄປເປີດປະຕູ ລ້ຽວໄດ້ເລີຍ. ບັດນີ້ແມ່ນເຮົາປູກຖົ່ວດິນເດີທຸກຄົນ, ແມ່ນໝົດເລີຍທາງໜ້າ ເພາະວ່າເຮືອນເຮົາຍັງບໍ່ທັນເຮັດຕໍ່ເນາະ. ທາງນີ້ກໍຄືປູກຖົ່ວດິນຄືກັນທຸກຄົນ, ເຮັດຮົ້ວອ້ອມໄວ້ແລ້ວຂ້າງໜຶ່ງ. ດຽວຕໍ່ໄປກໍຕ້ອງເຮັດເນາະ, ເພາະວ່າດຽວເອົາງົວມາ ມັນຈະກິນຖົ່ວດິນເຮົາ. ອັນນີ້ກໍຄືເຮືອນ, ນີ້ກໍຮົ້ວຍັງເຮັດບໍ່ແລ້ວເລີຍ. ດຽວເຮົາຈະເອົາເຄື່ອງເອົາຂອງເຮົາໄປຈອດໄວ້ຢູ່ໄຮ່ ຢູ່ຖຽງເຮົາ. ທາງໜ້າເດີທຸກຄົນ ກໍຄືຖຽງເຮົາເອງເນາະ, ຖຽງນ້ອຍໆກະປ໋ອກໜຶ່ງ. ອັນນີ້ຄືສວນຢາງຈ້າ, ເຫັນແຕ່ຫຍ້າຈ້າ ບໍ່ເຫັນກົກຢາງ. ໂອເຄ ຈອດແລ້ວ. ເອົ້າ ຄົນຂີ້ຄ້ານ ຂີ້ຄ້ານຕື່ນອີກແລ້ວ, ເຮົາກໍໄປຈຸກດິກເພິ່ນໜ້ອຍໜຶ່ງ. ໂອເຄ ດຽວລອງຍ່າງໄປເບິ່ງສວນຢາງຈັກໜ້ອຍໜຶ່ງ. ຜູ້ນີ້ກໍຍັງບໍ່ລຸກ ຮອດໄຮ່ແລ້ວລຸກໆ. ກໍມີແຕ່ຫຍ້າເລີຍເນາະ. ແຕ່ວ່າເຮົາຍັງບໍ່ໄດ້ເຂົ້າດອກທຸກຄົນ. ທຳອິດເນາະ ເຮົາວ່າຊິໄປເຮັດຮົ້ວຊ່ອຍຫຼານ ແຕ່ວ່າເອື້ອຍເອີ້ນໄປປູກຖົ່ວດິນໃຫ້ຫຼານເຮັດກັບຫຼານອີກຄົນໜຶ່ງ, ສ່ວນເຮົາກໍຈະໄປປູກຖົ່ວດິນດີກວ່າເນາະ ຢ້ານມັນບໍ່ແລ້ວ. ຕົງນີ້ຈະເປັນຮົ້ວໃຫ້ຫຼານຊາຍເຮັດກັບຫຼານຊາຍອີກຄົນໜຶ່ງຖ້າ. ນີ້ທຸກຄົນ ທີເດັດເລີຍ ກໍຄືປູກຖົ່ວດິນເນາະ. ກວ້າງຢູ່ ສູ້ໆ. ຕອນມານະຮົ່ມທຸກຄົນ ແຕ່ວ່າຕໍ່ໄປແລ້ວກໍແດດໆ. ຫຼານຊາຍມາຂຸດຖົມດິນຊ່ອຍ ແມ່ປ້າເພິ່ນກໍຍ່າງມາສັ່ງການ ເຮັດແນວນັ້ນແນວນີ້ ເພິ່ນກໍສອນເລັກໆນ້ອຍໆ. ເປັນຕາເຫຼືອໃຈທຸກຄົນ ຕອນເຮັດວຽກລະແດດ ຕອນຂຶ້ນໄປນັ່ງຢູ່ຖຽງລະຮົ່ມ. ນີ້ທຸກຄົນ ອັນນີ້ກໍຄືແນວພັນເນາະ ເຮົາຈະມາປູກ ໝາກຖົ່ວດິນສີແດງລ້ວນເລີຍ. ໂຕນີ້ຈະເປັນພັນທີ່ງາມ ໃສ່ຄຸມລະສອງໜ່ວຍເນາະທຸກຄົນ, ແຕ່ຖ້າຄຸມໃດຕົກສາມໜ່ວຍກະຍັນໄປເລີຍ. ໂຕນີ້ຫຼານສາວເຮົາປູກເນາະ, ໂຕນີ້ເອື້ອຍເຮົາຈະໄປເຮັດໃຫ້ມັນເປັນຮູເນາະ, ແລ້ວກໍຈະມານຳປອນ ແລ້ວກໍຕຳເອົາ. ໂຕນີ້ເປັນດິນເກົ່າ ແຕ່ວ່າໄຖໃໝ່ເນາະ, ລອງເບິ່ງວ່າອີກ 2 ເດືອນຂ້າງໜ້າຈະເປັນແນວໃດເນາະ, ຊິເປັນບໍ່ນີ້. ເຮົາກໍຕຳແມ່ນເລີຍ, ແນວພັນງາມແຮງທຸກຄົນ. ແຕ່ວ່າມື້ທີ່ຕຳນີ້ມັນແດດແຮງ, ອັນນີ້ຢູ່ມີຮົ່ມກົກໄມ້ໜ້ອຍໜຶ່ງ. ຫຼັງຈາກນັ້ນເຮົາກະຍ້າຍໄວ້ກ່ອນ, ດຽວຈະນຳມາຕຳນຳຫຼັງເນາະທຸກຄົນ. ສະບາຍແທ້ເນາະ, ໝານີ້ກະນັ່ງໃຫ້ກຳລັງໃຈ ນອນ. ໂຮຍໆໄປເລີຍທຸກຄົນ. ໄດ້ເວລາຕຳແລ້ວ, ເອົາ ຕຳໃຫ້ໝົດທຸກຮູເນາະ, ຄັນເຮົາຕຳບໍ່ສະໜິດ ມັນກໍຈະຕາຍເດີທຸກຄົນ. ມາຊ່ວງເພນແລ້ວ ໄປໄດ້ໜໍ່ໄມ້ສອງສາມຍອດທຸກຄົນ, ເອື້ອຍເພິ່ນໄປສັບເອົາໃນກໍໃກ້ໆຫັ້ນແຫຼະ. ທຳມະຊາດບ້ານເຮົາເນາະ, ຍ່າງໄປໜ້ອຍດຽວມີຂອງກິນ. ເຮົາກໍປອກຊ່ອຍເພິ່ນເລັກນ້ອຍເນາະທຸກຄົນ. ໜໍ່ງາມແຮງ, ບໍ່ໄດ້ເອົາຫຼາຍທຸກຄົນ, ເອົາປະມານສີ່ຍອດ ສີ່ຍອດ ພໍໄດ້ເທື່ອໜຶ່ງແກງໄດ້ຖ້ວຍດຽວພໍ. ຈາກນັ້ນເນາະ ເອື້ອຍເພິ່ນກໍຈະຜ່ານແລ້ວທຸກຄົນ. ໄດ້ເວລາເລີຍ, ຕົ້ມໄວ້ກ່ອນທຸກຄົນ. ໃນລະຫວ່າງທີ່ຕົ້ມເນາະ ກໍຈະຈັບສຽມເຂົ້າໄປເບິ່ງສວນຢາງເນາະ, ເພາະວ່າມາຕັ້ງແຕ່ເຊົ້າຍັງບໍ່ໄດ້ເຂົ້າໄປເບິ່ງເລີຍ. ດຽວລອງເຂົ້າໄປເບິ່ງກັນວ່າ ໂອ້ໂຫ ອັນໃດກົກຢາງ ອັນໃດກົກຫຍ້າ ແຍກບໍ່ອອກເລີຍ. ກົກຢາງບໍ່ໄດ້ໃຫຍ່ເລີຍທຸກຄົນ, ສ່ຳດ້າມສຽມນີ້ແຫຼະ. ກໍຄືຈະປູກມັນເຂົ້າໄປນຳ ແລ້ວກໍຈະມີຫຍ້າ. ກົກມັນບໍ່ໄດ້ປູກຫຼາຍທຸກຄົນ, ປູກເປັນບາງຈຸດ ເພາະວ່າຖ້າປູກຫຼາຍເກີນໄປ ດຽວມັນຈະຫຍ້ຳກົກຢາງເຮົາເນາະ, ເຮົາປູກເປັນບາງຈຸດຊື່ໆ. ອັນນີ້ກໍຄືສວນມັນ ສວນຢາງປະສົມສວນມັນ. ຮົກແຮງທຸກຄົນ, ຫຍ້າແບບເຕັມເລີຍ. ແຕ່ວ່າມັນນີ້ກະງາມບາງສ່ວນ. ດຽວເຮົາຍ່າງຕໍ່ໄປເລີຍທຸກຄົນ ໄປເບິ່ງວ່າຫຍ້າເປັນ ຍ່າງເລາະໆໄປທຸກຄົນ. ຖ້າອັນທີ່ຈິງກໍບໍ່ໄດ້ກວ້າງປານໃດທຸກຄົນ, ມັນຈະຮົກຫຼາຍກວ່າ. ບຸໆໆໄປໜ້ອຍໜຶ່ງ. ແຕ່ກີ້ແມ່ນຈະປູກມັນເຄິ່ງໜຶ່ງ ແລະ ເຄິ່ງໜຶ່ງກໍຈະຈົ່ງໄວ້ລ້ຽງງົວເດີທຸກຄົນ, ແຕ່ວ່າທາງນອກນະ ມັນຈະເປັນຫຍ້າທີ່ບໍ່ເປັນແບບນີ້. ນີ້ທຸກຄົນ ກໍຄືແບບບໍ່ມີເວລາມາຫຼົກເລີຍ ກໍຄືຈະເປັນແບບນີ້ແຫຼະ ຮົກແຮງ. ດຽວເຮົາກະເຂົ້າມາຫຼົກກໍຄືເນາະ. ເສື້ອແຂນຍາວກໍບໍ່ໄດ້ນຸ່ງທຸກຄົນ, ຊິບອກເລີຍວ່າຮ້ອນແຮງທຸກຄົນ. ແຕ່ວ່າກະເທີນວ່າເຂົ້າມາເລາະເບິ່ງແລ້ວເຫັນມັນຮົກ ຫຼົກເບິ່ງກ່ອນຈະກົກຢູ່ໃດ. ນັ້ນແຫຼະທຸກຄົນ ຮົກແຮງ ກະເລັ່ງມືເນາະ ຫຼົກພໍຄືຈັກກົກສອງກົກ. ກະບໍ່ໄດ້ຫຼົກຫຼາຍ ໄດ້ສອງກົກ ແລ້ວກະເລາະໆໆຕໍ່ເນາະ ຫຼົກໄດ້ພໍຄື ແລ້ວກະຕຽມອອກ ເພາະວ່າຮ້ອນ ບໍ່ໄດ້ແດດເດີທຸກຄົນ. ຕອນນີ້ ຕອນເຊົ້າເຮັດວຽກແທ້ໆ ແລ້ວບໍ່ໄດ້ແດດ ແຕ່ວ່າໃສ່ເສື້ອແຂນສັ້ນກໍບໍ່ໄດ້ ຮ້ອນແຮງທຸກຄົນ. ກົກຢາງເຮົາໃຫຍ່ແຮງ. ຕອນນີ້ເຮົາຈະເລີ່ມອອກມາແລ້ວທຸກຄົນ ຕຽມຢາງເບິ່ງແຂນດຳມັນເລີຍ. ນີ້ແລ້ວ ແກງໜໍ່ໄມ້ເຮົາກໍສຸກແລ້ວທຸກຄົນ. ເປັນຕາກິນຢູ່ບໍ່? ກິນເຂົ້າແວັບດຽວ. ມາຫຍັງຕໍ່? ມາປູກຖົ່ວດິນຕໍ່ທຸກຄົນ. ເບິ່ງໝາກະນອນໃຫ້ກຳລັງໃຈໃກ້ໆເລີຍ. ຫຼັງຈາກປູກແລ້ວທຸກຄົນ ນີ້ຈະເປັນເດີ່ນທີ່ທາງເຂົ້າທີ່ຖ່າຍຕອນແລກເນາະ. ປະມານນີ້. ໂຕນີ້ດິນຍັງບໍ່ໄດ້ໂປ່ງຄັກເລີຍ ກຳລັງແຕກເລີຍ. ຫຼັງຈາກນັ້ນເຮົາກໍຈະກ່ຽວຫຍ້າໃຫ້ຫຼານ ຫຼານຂົນຂຶ້ນເນາະທຸກຄົນ. ຊ່ອຍກັນຕີກັນນຳ. ໂອເຄ ຄ່ຳແລ້ວ ໄດ້ເວລາເມືອແລ້ວທຸກຄົນ. ເຮົາກໍມາຖ້າປິດປະຕູໃຫ້ຫຼານເຮົາຂັບລົດອອກໄປ. ໂຕນີ້ແມ່ນເຮົາຈະເມືອທາງບ້ານດົງມະກໍເດີທຸກຄົນ. ຕອນມານະມາທາງບ້ານຕົວເອງ ແຕ່ວ່າຕອນເມືອນະຈະເມືອທາງບ້ານນີ້ ເພາະວ່າຄ້າຍໆວ່າເຮົາອ້ອມແລ້ວເຮົາໄປທາງໜ້າເລີຍ ແບບບໍ່ໂງ່ກັບຄືນຫັ້ນນະ. ທາງບ້ານເຂົາກະສະດວກສະບາຍດີຢູ່ທຸກຄົນ ແຕ່ວ່າເຮົາບໍ່ໄດ້ຜ່ານບ້ານເດີ ເຮົາຈະຮອດຕີນບ້ານເຂົາເຈົ້າ ແລ້ວກະຈະຂັບແຍກໄປທາງຂ້າງບ້ານເຂົາເຈົ້າເນາະ. ຫົນທາງກະຕາມພາບທຸກຄົນ. ໂອເຄ. ໂອເຄທຸກຄົນ ໂຕນີ້ມັນຈະເປັນໂຮງຮຽນປະຖົມສົມບູນບ້ານດົງມະກໍເດີ. ຕໍ່ໄປເຮົາກໍຈະເມືອບ້ານເຮົາເລີຍ ເຊິ່ງບ້ານເຮົາກັບບ້ານດົງມະກໍແມ່ນບໍ່ໄກກັນນະທຸກຄົນ ຍ່າງແປັບດຽວກໍຮອດ. ໂຕນີ້ຈະເປັນບ້ານໃຫຍ່ເນາະ. ເຊິ່ງບັນຍາກາດພາຍໃນບ້ານກໍຈະປະມານນີ້ທຸກຄົນ. ໂຕນີ້ຈະເປັນຈຸດສ່ວນລວມຂອງບ້ານເນາະ. ເຊິ່ງທາງໜ້າເຮົານີ້ເນາະທຸກຄົນ ກໍຈະເອີ້ນວ່າສະໂມສອນບ້ານເນາະທຸກຄົນ. ນີ້ເລີຍ ສະໂມສອນຂອງບ້ານເຮົາ. ໂຕນີ້ຈະເປັນສະໂມສອນບ້ານເນາະທຸກຄົນ. ຍາມເຮັດບຸນເຮັດສິນເນາະ ກໍຈະລົງມາເຕົ້າໂຮມກັນຢູ່ໃນນີ້ເນາະ ເພາະວ່າໃນບ້ານແມ່ນບໍ່ມີວັດເດີ. ແຕ່ສ່ວນຫຼາຍຈະບໍ່ມີບຸນປະຈຳບ້ານເນາະ ຈະມີແຕ່ງານບຸນຫໍ່ເຂົ້າສາກກັບບຸນຫໍ່ເຂົ້າປະດັບດິນເທົ່ານັ້ນ. ນ້າສາວເຮົາລົງແລ້ວເນາະ ເຮົາກໍຈະເມືອເຮືອນເຮົາຕໍ່ເລີຍທຸກຄົນ. ຫົນທາງ ທາງລະຫວ່າງບ້ານນ້ອຍກັບບ້ານໃຫຍ່ກໍຊິສະບາຍໜ້ອຍດຽວທຸກຄົນ ກໍຄືເພິ່ນຈະເທຊີເມັນນີ້ເນາະ ເພາະວ່າຍາມຝົນນະ ຫົນທາງຈະໄປຍາກແຮງ ເພິ່ນກໍເລີຍມີແຜນການເຮັດທາງແບບນີ້ ກໍຖືວ່າສະດວກຂຶ້ນໄດ້ຫຼາຍກວ່າເກົ່າເລີຍ. ທາງໜ້າກໍຈະແມ່ນ ໂຕນີ້ຈະເປັນດອນຫໍເດີທຸກຄົນ. ບໍ່ຮູ້ວ່າບ້ານອື່ນເອີ້ນແນວໃດເນາະ. ທາງບ້ານນ້ອຍກັບບ້ານໃຫຍ່ມັນຈະມີນ້ຳຫ້ວຍກັ້ນເນາະທຸກຄົນ. ນ້ຳຫ້ວຍກະບໍ່ໄດ້ເລິກທຸກຄົນ ບໍ່ຖ້ວມຫຼັງມືຊ້ຳ ແຕ່ວ່າຍາມຝົນນີ້ກໍເອົາເລື່ອງຢູ່ນະ. ໂຕນີ້ຈະເປັນດອນຫໍເດີທຸກຄົນ ປ່າໜາທຶບເລີຍ. ໂຕນີ້ເຮົາກຳລັງຈະຮອດເຮືອນແລ້ວເດີທຸກຄົນ ກໍຄືຂຶ້ນໄປໜ້ອຍດຽວກໍຮອດເຮືອນເລີຍ ເພາະເຮືອນຂອງແອດກະຢູ່ຕິດດອນຫໍເລີຍ. ໂອເຄ ນີ້ເລີຍທຸກຄົນ ເຮືອນແອດມິນກະຄືນີ້ເລີຍ ນັບຕັ້ງແຕ່ຮົ້ວເພໆນີ້ໄປແຫຼະ ເພຫຼາຍເນາະ ຍັງບໍ່ມີເວລາເຮັດ. ກະຄືຮອດແລ້ວ ດຽວເຮົາລ້ຽວເຂົ້າເຮືອນເລີຍ. ກະປະມານນີ້ເນາະທຸກຄົນ ຊີວິດຢູ່ບ້ານເຮົາກະຄືໄປໄຮ່ໄປດົງ ແລ້ວເມືອແລ້ວກະຈອດລົດໄວ້ ກຽມເຮັດຢູ່ເຮັດກິນ ມື້ອື່ນເຊົ້າກໍໄປເລີຍຕໍ່. ນີ້ເຮົາຈະເອົາລົດຈອດໄວ້ຢູ່ຕາລາງເຮືອນໃຫຍ່ເນາະ. ໂອເຄ. ຈອດຮຽບຮ້ອຍ. ຫຼັງຈາກນັ້ນສະມາຊິກຫຼາຍເລີຍທຸກຄົນ ຄ່ຳມາເນາະ ມາຖ້າໃຫ້ເຮົາເກືອ ສະບາຍເລີຍ ຈັກໄກ່ຈັກໝູມາ ເບິ່ງຊົງຄືຊິຫຼາຍທຸກຄົນ. ໂອເຄ ຫິ້ວແກງໜໍ່ໄມ້ທີ່ເຫຼືອຈາກໄຮ່ ເອົາມາກິນຢູ່ເຮືອນຕໍ່. ໂອເຄທຸກຄົນ ສຳລັບຄລິບນີ້ບໍ່ມີຫຍັງຫຼາຍເນາະ ຂໍຈົບສ່ຳນີ້ກ່ອນ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າ.